ບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບກັນແລ້ວກັນເນາະ ເຂົ້າສູ່ຊ່ອງບ່າວກອບທອງ Channel ເຂົ້າມາຮັບຊົມກັນແລ້ວກັນເນາະ. ມື້ນີ້ກະແມ່ນວ່າ ຕອນນີ້ບ່າວກອບທອງກະຢູ່ທາງພະລານໄຊ ຢູ່ເມືອງພະລານໄຊ ບ້ານຫຼັກໄຊ ເປັນບຸນຜ້າປ່າສາມັກຄີ ທີ່ເພິ່ນນຳມາຈາກວຽງຈັນ ເພິ່ນກະໄດ້ລົງມາທອດຢູ່ທີ່ບ້ານຫຼັກໄຊ ທາງເມືອງພະລານໄຊເຮົາພີ້ເນາະ. ເອົາບຸນເອົາກຸສົນມາຝາກພີ່ນ້ອງຢູ່ທາງເມືອງພະລານໄຊກັນແລ້ວກັນ ທັງພີ່ນ້ອງທາງວຽງຈັນ. ແມ່ຄ້າຊາວຂາຍກະຕຽມຖ້າຕ້ອນຮັບ ທາງຊາວບ້ານເພິ່ນກະໄດ້ ຍັງມາບໍ່ທັນຮອດ. ທາງບ່າວກອບທອງກະມາຕັ້ງແຕ່ຄືນພຸ້ນລະ ມາຮັບໃຊ້ພີ່ນ້ອງກັບທີມງານວົງດົນຕີໜຸ່ມແສງເດືອນ. ມື້ແລງກະມີອີກ ເປັນຄ່ຳຄືນທີສອງ ແລ້ວກະຈັ່ງຊິໄດ້ໂຄ່ງຕ່າວກັບບ້ານ. ຍ່າງໄປເບິ່ງ ເພື່ອຖ້າທາງຜ້າປ່າເພິ່ນຍັງມາບໍ່ທັນຮອດ ກຳລັງຊິຮອດແຫຼະເພິ່ນວ່າ. ກະຄືເກົ່າ ມີທັງຮ້ານຄ້າຮ້ານຂາຍ ທັງລູກຊີ້ນນຳແດ່ ປີ້ງຕັບປີ້ງໄຕ ໂອ້ຍ ຫຼາຍຢ່າງ. ທັງພີ່ນ້ອງທາງເມືອງພະລານໄຊ. ແລ້ວຈະພາກັນໄປໃສນີ້? ຫື? ແຫ່ຜ້າປ່າບໍ່? ໂອ້ ສະບາຍດີ ສະບາຍດີ ທັງນ້ອງວັນດາ ສີນານວນ ແລ້ວກໍທັງນ້ອງຈາ ສະລະນີ ຕ້ອນຮັບທັງຜ້າປ່າເພິ່ນກະກຳລັງຊິມາຮອດ ວ່າຊິເປັນທັງພີ່ນ້ອງທັງພະລານໄຊນຳແດ່ ແລ້ວກະພີ່ນ້ອງທັງຕ່າງບ້ານນຳພ້ອມແດ່ ທີ່ວ່າໄດ້ມາທຳບຸນກັນໃນມື້ນີ້ ຫຼືວ່າມາຕ້ອນຮັບກັນແລ້ວກັນເນາະ. ທັງຫຼວງພໍ່ເພິ່ນກະຖ້າຢູ່ນອກພຸ້ນເດ້. ມາຖ້າເອົາບຸນນຳກັນເດີພີ່ນ້ອງເດີ. ໂອ້ ມີຫຼາຍຢ່າງຫຼາຍແນວ ທັງປາໝຶກພ້ອມເດ້ນີ້ກະໄດ້ ມີແມງໄມ້ພ້ອມ. ນອນເບິດມື້ ແລ້ວກະລຸກຂຶ້ນມາ ໄດ້ຍິນວ່າເພິ່ນຜ້າປ່າມາຮອດ ແລ້ວກະລຸກຂຶ້ນມາບາດນີ້. ກຳລັງມາຮອດແລ້ວ ຜ້າປ່າກະໄດ້ ທັງພີ່ນ້ອງເຮົາກະອອກຕ້ອນຮັບ ແຫ່ກັນເຂົ້າມາບາດນີ້. ເອົາບຸນເອົາກຸສົນມາຝາກທັງພີ່ທັງນ້ອງກັນແລ້ວກັນເດີ. ບໍ່ວ່າຍາດຕິພີ່ນ້ອງເຖົ້າແກ່ແນວໂຮມ ບໍ່ວ່າທັງຍິງທັງຊາຍ ທັງນ້ອຍທັງໃຫຍ່ ອອກມາຕ້ອນຮັບ ແຫ່ກັນເຂົ້າໄປບາດນີ້. ນີ້ຄືບຸນພະລາອານິສົງກັນແລ້ວກັນ ກັບທັງຄົນທັງວຽງພຸ້ນເນາະ ເພິ່ນກະໄດ້ເອົາມາສູ່ພີ່ນ້ອງທັງເມືອງພະລານໄຊ. ພຸ້ນເດ້ ເພິ່ນຂີ່ລົດເມມາພຸ້ນເດ້ ພຸ້ນ ແຕ່ວ່າເພິ່ນກະລົງມາຮອດ ເພິ່ນກະໄດ້ແຫ່ກັນ ໄດ້ຍ່າງເຂົ້າມາ. ມີຈັກຄັນລົດເດ້ ໂອ້ ສອງສາມຄັນລົດ ເພິ່ນຈອດໄວ້ຢູ່ພຸ້ນ. ໄປ ແຫ່ເຂົ້າໄປນຳເພິ່ນພີ່ນ້ອງເອີຍ. ດີ ພໍດີຍາມມື້ແລງ ບໍ່ຮ້ອນປານໃດ. ແຕກອອກ. ໂອ້ ທາງບ່າວອາເລັກກໍ ໂອ້ຍ ສູງກວ່າໝູ່ໄປພຸ້ນ ໂອ້ ທາງທີມງານ ໄປແຫ່ບຸນກຸສົນນຳເພິ່ນ. ມື້ແລງກໍມີໝໍລຳເລື່ອງພ້ອມ ຄະນະສາວບາງອ່ອນທ່ອນແກ້ວ ຈະເປັນຄະນະຕຳນານໃໝ່ ຢູ່ເມືອງພະລານໄຊເຮົາເອງວ່າຊັ້ນເດ. ເອົາ ມີສະດຸດຈັກໜ່ອຍ ຍາວຕໍ່ ຍາວຕໍ່. ຄະນະຜ້າປ່າເພິ່ນກຳລັງຮອດວັດກັນແລ້ວກັນເນາະ ເຖິງຈຸດໝາຍປາຍທາງ. ເອົາ ກໍຖືວ່າຂະບວນກອງຜ້າປ່າແມ່ນເພິ່ນຈະໄດ້ໄປແຫ່ອ້ອມພະທາດເຈດີໃຫຍ່ເນາະ ສາມຮອບເດີຍາດໂຍມ. ສະນັ້ນ ຫຼັງຈາກທີ່ວ່າແຫ່ແລ້ວ ເພິ່ນກໍຈະໄດ້ສູດສັກອະນິດຈາ. ສະນັ້ນຍາດໂຍມ ໄປເອົາບຸນເອົາກຸສົນນຳກັນ. ບຸນທອດຜ້າປ່າແຕ່ວຽງຈັນ ແຕ່ວ່າວັດບ້ານຫຼັກເຫຼັກໄທ. ເອົາ ເພິ່ນກໍແຫ່ມາຮອດວັດ ມາຖວາຍເປັນທີ່ຮຽບຮ້ອຍ. ໂຄ ອບຄຸນຂອບໃຈພີ່ນ້ອງເບິດສູ່ຜູ້ສູ່ຄົນກັນແລ້ວກັນເດີ ທີ່ເຂົ້າມາຊົມມາເບິ່ງເດີ. ກໍຝາກກັນແລ້ວກັນເດີພີ່ນ້ອງເດີ ຝາກຊ່ອງນ້ອຍໆຂອງບ່າວກອບທອງຄືເກົ່າ ເປັນກຳລັງໃຈໃຫ້ບ່າວກອບທອງຄືເກົ່າເດີ. ບາງເທື່ອກໍເຫິງໆ ຈຶ່ງລົງເທື່ອໜຶ່ງຄລິບກໍໄດ້. ກໍຈັ່ງໃດກໍຂອບໃຈພີ່ນ້ອງເບິດສູ່ຜູ້ສູ່ຄົນກັນແລ້ວກັນເນາະ ທີ່ເຂົ້າມາເບິ່ງມາຊົມກັນແລ້ວກັນໃນຄລິບນີ້ຂອງບ່າວກອບທອງ. ຈັ່ງພົບພໍ້ກັນໃໝ່ໃນຄລິບໜ້າກັນແລ້ວກັນເນາະ. ຂອບໃຈ ແລະກໍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ.